ພວກເຮົາຈະພາທ່ານຜູ້ຊົມມາຮູ້ຈັກກັບສະຖານທີ່ເສີມແຕ່ງຄວາມງາມ ທີ່ໃຜໆກໍສາມາດເຂົ້າມາເຕີມແຕ່ງຄວາມງາມໃນທຸກສ່ວນຂອງຮ່າງກາຍໄດ້. ຕອນນີ້ແມວເອງກໍຢູ່ທີ່ດ້ານໜ້າຂອງສູນຄວາມງາມດາລາ ເຊິ່ງວ່າມື້ນີ້ແມວຈະພາທ່ານຜູ້ຊົມມາເຈາະເລິກວ່າ ເພິ່ນເຮັດແນວໃດເຖິງສາມາດເຮັດໃຫ້ຄົນນີ້ນິຍົມຊົມຊອບ ແລະ ເຂົ້າມາໃຊ້ບໍລິການຢ່າງຕໍ່ເນື່ອງໄດ້. ເອົາເປັນວ່າຕອນນີ້ແມວຈະພາທ່ານຜູ້ຊົມເຂົ້າໄປທາງດ້ານໃນກັນເລີຍ. ໃນຕອນນີ້ແມວເອງກໍໄດ້ຢູ່ກັບຜູ້ບໍລິຫານສູນຄວາມງາມດາລາແລ້ວ. ເຈົ້າ ສະບາຍດີ. ສະບາຍດີ. ຂ້າພະເຈົ້າ ນາງ ຈັນເພັງ ສຸກຈະເລີນ ເປັນຜູ້ບໍລິຫານຂອງທາງສູນຄວາມງາມດາລາເຈົ້າ. ເຈົ້າ ເອື້ອຍ ສູນຄວາມງາມດາລາແຫ່ງນີ້ເປີດມາໄດ້ຈັກປີແລ້ວ? ສູນຄວາມງາມຂອງເຮົາເນາະ ເປີດມາໄດ້ປະມານປີເຄິ່ງແລ້ວເຈົ້າ. ໄດ້ຍິນວ່າມີສອງສາຂາ ແຕ່ລະສາຂານີ້ຢູ່ບ່ອນໃດແດ່ເນາະ? ອໍ ເຈົ້າ ໂຕນີ້ສາຂາທຳອິດຂອງເຮົາຢູ່ທີ່ບ້ານສີບຸນເຮືອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ສາຂາທີສອງຂອງເຮົາຈະຢູ່ທີ່ປາກເຊ ແຖວແຄມຂອງ ເຮືອນແພລ້ານຊ້າງເຈົ້າ. ເຈົ້າ ໄດ້ຍິນມາວ່າການບໍລິການຢູ່ສູນແຫ່ງນີ້ມີຫຼາຍຮູບແບບ ແຕ່ລະຮູບແບບນີ້ມີຄືແນວໃດກັນແດ່? ອໍ ເຈົ້າ ໂຕນີ້ຂອງທາງສູນຂອງເຮົາຈະມີຢູ່ບໍລິການເນາະ ຜິວຂາວ. ເຈົ້າ ເຈົ້າ ວ້າວ ເວົ້າມາລະແຮ່ງແບບ ແມວເປັນຜູ້ຍິງເນາະ ຜູ້ຍິງຫຼາຍໆຄົນກໍຄືຊິມັກໃຫ້ຕົວເອງແບບມີຜິວຂາວສະຫວ່າງ ແບບເບິ່ງແລ້ວແບບໃຫ້ຜູ້ຊາຍແບບວ່າ ຫັນມາເບິ່ງ ແມ່ນ ເພື່ອເສີມສ້າງຄວາມໝັ້ນໃຈ. ໂອເຄ ເຈົ້າ ບໍລິການທີສອງຂອງເຮົາຈະກ່ຽວກັບການປົວຝ້າເນາະ ການປົວສິວ ແລ້ວກະການທີ່ພວກທີ່ວ່າໜ້າບໍ່ໃສ ຂາວລຽບນຽນເນາະ ໂຕນີ້ເຮົາກໍຈະສາມາດເຮັດໄດ້ ແລະ ບໍລິການສຸດທ້າຍຂອງເຮົາຈະແມ່ນກ່ຽວກັບການລຶບລາຍເຈົ້າ. ເຈົ້າ ແລ້ວອັນ ເອື້ອຍເພັງຖາມແດ່ເນາະວ່າ ຄົນທີ່ເຂົ້າມາໃຊ້ບໍລິການສ່ວນໃຫຍ່ນີ້ມັກການບໍລິການໂຕໃດຂອງຮ້ານ? ໂອເຄ ບໍລິການທີ່ວ່າລູກຄ້ານິຍົມມາໃຊ້ຫຼາຍກໍຄືກ່ຽວກັບອາບຜິວຂາວ ແລ້ວກະກ່ຽວກັບພວກຮັກສາເລື່ອງພວກເມັນ ເມັດສີຕ່າງໆ ພວກຝ້າ ໜ້າຂາວໃສ ຈະເປັນທີ່ນິຍົມທີ່ສຸດເລີຍເຈົ້າ. ຟັງມາແລ້ວນີ້ ທ່ານຜູ້ຊົມຫຼາຍໆຄົນກໍຄົງຈະຢາກໄປເບິ່ງຂັ້ນຕອນການເຮັດຜິວຂາວ ຫຼືວ່າການລຶບຝ້າ ລຶບກະອີ່ຫຍັງຕ່າງໆແລ້ວ. ໂອເຄ ຖ້ານັ້ນເຮົາພ້ອມແລ້ວ ດຽວທາງເພັງຊິພາເອື້ອຍແມວຂຶ້ນໄປເບິ່ງທາງຫ້ອງຂອງເຮົາ ທີ່ວ່າຊິມີການບໍລິການຫຍັງແດ່ເນາະ. ດຽວຂໍເຊີນເລີຍ. ຫ້ອງທຳອິດທີ່ເອື້ອຍເພັງຈະພາໄປເບິ່ງນີ້ແມ່ນຫ້ອງອີ່ຫຍັງເນາະ? ອໍ ໂຕນີ້ເຮົາຈະພາໄປເບິ່ງໃນຫ້ອງຂອງອາບຜິວຂາວເຈົ້າ. ດຽວເຮົາເຊີນຊົມຫ້ອງນີ້ເລີຍກັນເນາະ. ເຈົ້າ. ເອື້ອຍເພັງ ຕອນນີ້ເພິ່ນກຳລັງເຮັດຫຍັງຢູ່? ອໍ ໂຕນີ້ຂອງເຮົາຈະເປັນການເປີດຜິວດ້ວຍການຂັດເກືອສະປາເນາະເຈົ້າ. ເຈົ້າ. ຫຼັງຈາກນັ້ນແລ້ວຂອງເຮົາກໍຈະມີຂັ້ນຕອນຕໍ່ໄປ ກໍຄື ກ່ອນທີ່ເພິ່ນຈະມາຂັດຜິວນີ້ຕ້ອງໄດ້ເຮັດອີ່ຫຍັງກ່ອນບໍ່? ຫຼືວ່າເຂົ້າມາແລ້ວຕ້ອງຂັດເລີຍ? ໂຕນີ້ຂອງເຮົາກໍຈະມີການຕຽມຕົວ ຄືການປ່ຽນເສື້ອຜ້າ ແລ້ວກໍລ້າງໂຕທຳມະດາ ບໍ່ຕ້ອງໃຊ້ສະບູຫຍັງ. ໂດຍ ໂດຍ ແລະ ຫຼັງຈາກນັ້ນເຮົາກໍຈະມີການຂັດເພື່ອເປີດຜິວ. ເຈົ້າ ຂັດແລ້ວລະເຮັດອີ່ຫຍັງຕໍ່ບາດນີ້? ອໍ ຫຼັງຈາກນັ້ນໄປແລ້ວເນາະ ເຮົາກໍຈະໃຫ້ລູກຄ້າຂອງເຮົາເຂົ້າໄປໂຮມໂຕຕູ້ອາຍນ້ຳເຈົ້າ. ໂຕນີ້ເຊິ່ງມັນຈະເຮັດໃຫ້ການທີ່ວ່າເຮົາຂັດຜິວແລ້ວມັນເປີດຮູຂຸມຂົນ ຜິວເຮົາມັນຈະໄດ້ນຽນນຸ້ມ. ເຈົ້າ ໂຕນີ້ຂອງເຮົາກໍຈະເປັນຂັ້ນຕອນທີ່ສຳຄັນເລີຍເນາະ ຈະແມ່ນການອົບເຮືອລາຊະວົງເຈົ້າ ເປັນການເຮັດອົບຮົມຜິວດ້ວຍເລເຊີ. ເຊິ່ງວ່າໂຕນີ້ຂອງເຮົາຈະໃຊ້ຢູ່ປະມານ 15 ນາທີເຈົ້າ. ໂອເຄ ໂຕນີ້ກໍຖືວ່າເປັນຂັ້ນຕອນເກືອບສຸດທ້າຍແລ້ວ ເພາະຫຼັງຈາກເຮົາເຮັດໂຕນີ້ແລ້ວ ເຮົາກໍຈະໄປອາບນ້ຳເພື່ອທາຄຣີມບຳລຸງ ເຊິ່ງວ່າກໍຈົບຄອร์ສຂອງຜິວຂາວເລີຍ. ເຈົ້າ. ຮົາຈະພາໄປຫ້ອງຕໍ່ໄປເລີຍເນາະ ຈະເປັນຫ້ອງກຳຈັດຂົນ ເຈົ້າ. ແມວກໍຢາກຮູ້ແລ້ວວ່າເພິ່ນກຳຈັດຂົນກັນດ້ວຍວິທີໃດ. ໂອເຄ ໄດ້ ດຽວເຊີນເລີຍ. ຕໍ່ໄປເຮົາເບິ່ງເລື່ອງຂອງການກຳຈັດຂົນເນາະ. ໂດຍ ໂດຍ ຕົວນີ້ຂອງເຮົາຈະແມ່ນເປັນພະນັກງານທີ່ວ່າໄດ້ຝຶກອົບຮົມມາແລ້ວເນາະ ເຊິ່ງເພິ່ນຈະເຮັດໃນເລື່ອງຂອງການກຳຈັດຂົນໄດ້ທຸກບໍລິເວນເລີຍເຈົ້າ. ໂດຍ ແລ້ວໂຕເຄື່ອງທີ່ໃຊ້ເດ ເອື້ອຍເພັງ ເປັນຈັ່ງໃດ? ອໍ ຕົວນີ້ຂອງເຮົາແມ່ນນຳເຂົ້າມາຈາກອາເມລິກາເນາະ ເຊິ່ງວ່າຕົວນີ້ຂອງເຮົາເວລາເຮັດໄປແລ້ວມັນຈະຖະໜອມແກ່ຜິວ ເຮັດໃຫ້ຜິວຂອງເຮົານີ້ ມັນບໍ່ເກີດ side effect ຫຍັງຕ່າງໆທີ່ເກີດຂຶ້ນກ່ຽວກັບຜິວ. ໂດຍ ໂອ້ ຖືວ່າດີແທ້ໆເລີຍເນາະ. ສັງເກດໄດ້ວ່າພະນັກງານຜູ້ທີ່ເພິ່ນປະຕິບັດໜ້າທີ່ນີ້ກະເອົາໃຈໃສ່ ແລ້ວກະລະມັດລະວັງເປັນພິເສດສຳລັບລູກຄ້າເລີຍ. ເຈົ້າ ເພາະວ່າຕົວນີ້ເຮົາຕ້ອງໄດ້ຖະໜອມຂອງໃນເລື່ອງຂອງລູກຄ້າທີ່ເຂົ້າມາໃຊ້ບໍລິການເນາະ ຈະເປັນບໍ່ວ່າການເຮັດຜິວຂາວ ກຳຈັດຂົນ ທຸກໆຢ່າງ ຕົວນີ້ເຮົາຕ້ອງໄດ້ລະມັດລະວັງ ເພີ່ມຄວາມໃສ່ໃຈໃຫ້ແກ່ກັບລູກຄ້າເລີຍເຈົ້າ. ເຈົ້າ ເຫັນແບບນີ້ແລ້ວ ຫຼາຍໆຄົນກໍຄືຊິຢາກເຂົ້າມາໃຊ້ບໍລິການກັນແລ້ວເນາະ ຕອນນີ້ເນາະ. ໂອເຄເຈົ້າ ຕົວນີ້ຂອງເຮົາຈະແມ່ນເປັນການກຳຈັດຂົນໃຕ້ວົງແຂນ. ໂດຍ ດຽວຕໍ່ໄປຂອງເຮົາກໍຈະມີອີກໜຶ່ງລູກຄ້າທີ່ເພິ່ນເຮັດກ່ຽວກັບກຳຈັດຂົນ. ເຈົ້າ. ດຽວເຮົາຈະມາເບິ່ງຫ້ອງສຸດທ້າຍເນາະ ເຊິ່ງວ່າຫ້ອງໂຕນີ້ແມ່ນເພັງຊິບໍ່ໄດ້ເຂົ້າໄປນຳເນາະ ໂດຍ ເຊິ່ງສາມາດສອບຖາມເພີ່ມເຕີມທາງທ່ານໝໍເພິ່ນໄດ້ເລີຍ. ເຈົ້າ ຂອບໃຈຫຼາຍໆ ເຊີນເລີຍເຈົ້າ. ສະບາຍດີທ່ານໝໍ ເຮັດຫຍັງຢູ່ເນາະ ເຈົ້າ ຕອນນີ້? ສະບາຍດີ ຕອນນີ້ກຳລັງຮັກສາເມັນເທິງໃບໜ້າຢູ່ເນາະ. ໂດຍ ເຊິ່ງວ່ານັ້ນ ທາງສູນດາລາສະປາເຮົາສາມາດຮັກສາໄດ້ເຖິງຝ້າ ເມັນ ທັງຕື້ນ ແລະ ເລິກ ແລ້ວກະພວກຮອຍສັກຫຍັງຕ່າງໆເນາະ ບໍ່ວ່າຈະເປັນເຮັດເລເຊີໜ້າໃສຫຍັງກະເຮັດໄດ້ເນາະ. ໂດຍ ເຊິ່ງວ່າເຮົາຈະມີເຄື່ອງເລເຊີທີ່ນຳເຂົ້າຈາກຕ່າງປະເທດເນາະ. ວ້າວ ເຊິ່ງຈະມີຄວາມເຂັ້ມຂຸ້ນສູງເນາະ ເລເຊີໂຕນີ້ ເຊິ່ງຈະສາມາດເຮັດໄດ້ຫຼາຍຢ່າງເນາະ. ຖືວ່ານຳໃຊ້ເຄື່ອງມືທີ່ມີມາດຕະຖານເນາະ ແຖມຍັງມີທ່ານໝໍຜູ້ຊ່ຽວຊານມາ ເຈົ້າ ລົງມືປະຕິບັດງານເອງອີກດ້ວຍ. ເຈົ້າ ເອົາ ຄັນຊັ້ນກໍຊິບໍ່ລົບກວນທ່ານໝໍແລ້ວ ເຈົ້າ ຂໍຂອບໃຈຫຼາຍໆ. ທ່ານຜູ້ຊົມ, ຕອນນີ້ເຮົາມາຟັງຄວາມຮູ້ສຶກຂອງລູກຄ້າທີ່ເຂົ້າມາໃຊ້ບໍລິການສູນຄວາມງາມດາລາ. ມາໃຊ້ບໍລິການຢູ່ສູນຄວາມງາມນີ້ກໍຄືມາເປັນການອັບຜິວຂາວຂຶ້ນເນາະ, ເປັນຄົນທີ່ແບບຜິວຄ້ຳ ແລະ ຢາກຜິວຂາວຂຶ້ນ ກໍເລີຍມາໃຊ້ບໍລິການໂຕນີ້. ເຈົ້າ ເຂົ້າມາໃຊ້ບໍລິການໄດ້ຈັກຄັ້ງແລ້ວເນາະ? ມາໃຊ້ເປັນຄັ້ງທີສີ່ແລ້ວເນາະ. ຄັ້ງທີສີ່ ແມ່ນ ແລ້ວຜົນຕອບຮັບເດ ເປັນແນວໃດ? ໂອ້ ຜົນຕອບຮັບແບບປະທັບໃຈຫຼາຍ ເພາະວ່າຈາກທີ່ຜິວທີ່ຄ້ຳເນາະ ມັນຈະຄ່ອຍໆເປັ່ງປັ່ງຂຶ້ນ ແບບກະຈ່າງໃສຂຶ້ນ ໂດຍທີ່ເຮົາແບບສັງເກດໄດ້ເລີຍວ່າມັນຕ່າງຈາກແຕ່ກ່ອນທີ່ເຮົາ ກ່ອນຈະມາເຮັດກັບຕອນນີ້ເນາະ. ແລ້ວອັນນ້ອງນຸດ ກ່ອນທີ່ຈະມາເຮັດນີ້ ຮູ້ໄດ້ແນວໃດວ່າສູນບໍລິການຄວາມງາມດາລານີ້ມີການຂັດຜິວຂາວ? ໂອ້ ອັນນີ້ກະຮູ້ມາຈາກອັນ FM ແລ້ວກະການທີ່ເຮົາຫຼິ້ນເຟສບຸກເນາະ ຫຼາຍໆຄົນກະຊິຫຼິ້ນ ແລ້ວກະເລື່ອນກາຍໄປກາຍມາ ມັນກະເຫັນ ກະເລີຍແບບສົນໃຈ ກະເລີຍເຂົ້າໄປເບິ່ງ ກະເລີຍໄດ້ມາເຮັດຢູ່ນີ້ ກະເລີຍປະທັບໃຈຫຼາຍ. ນັ້ນກໍແມ່ນໜຶ່ງສຽງເນາະ ຂອງລູກຄ້າທີ່ວ່າກາລັນຕີວ່າສູນບໍລິການຄວາມງາມດາລານີ້ເຮັດແລ້ວໄດ້ຜົນດີແທ້ໆ. ມື້ນີ້ແມ່ກໍຕ້ອງຂໍຂອບໃຈກັບເອື້ອຍເພັງຫຼາຍໆເນາະ ທີ່ເປີດໂອກາດໃຫ້ພວກເຮົາໄດ້ມາສຳຜັດເຖິງສູນຄວາມງາມດາລາ ເຊິ່ງວ່າມື້ນີ້ແມວກໍປະທັບໃຈຫຼາຍໃນການບໍລິການຂອງພະນັກງານ ແລະ ທ່ານໝໍທີ່ເປັນມືອາຊີບ ມີປະສົບການສູງ ແລະ ເຄື່ອງມືທີ່ທັນສະໄໝ. ເຊິ່ງວ່າເຊື່ອວ່າຫຼາຍໆຄົນທີ່ໄດ້ຮັບຊົມກໍຄົງຈະຢາກເຂົ້າມາສຳຜັດເອງແລ້ວ ແລະ ຖ້າທ່ານໃດສົນໃຈກໍສາມາດໂທຕິດຕໍ່ສອບຖາມໄດ້ຕາມເບີໂທດ້ານລຸ່ມນີ້ ຫຼື ເຟສບຸກຂອງດາລາສະປາ. ສຳລັບມື້ນີ້ແມວກັບເອື້ອຍເພັງກໍຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.